າ ນ້ອງເອມີຊື່ວ່ານາງ ຈີນາວັນ ຈະມາສາທິດການແຍກກະເພາະ ແລະ ໃຫ້ອາຫານທາງສາຍຢາງເນາະ. ກ່ອນອື່ນເຮົາຈະມາຊາບປະຫວັດຄົນເຈັບ. ຄົນເຈັບມີຊື່ວ່າ ພໍ່ຄຳສີ ອາຍຸ 56 ປີ ຢູ່ບ້ານຫຼັກເມືອງເນາະ ຢູ່ຫ້ອງເບີ 2 ຕຽງ 10 ດຽວເຮົາຈະໄປທັກທາຍສະບາຍດີຄົນເຈັບເນາະ. ສະບາຍດີພໍ່ ພໍ່ຊື່ພໍ່ຄຳສີບໍ່ເນາະ? ໂດຍ ມື້ນີ້ລູກຈະມາແຍກກະເພາະ ແລະ ໃຫ້ອາຫານທາງສາຍຢາງ. ວ່າ ກ່ອນອື່ນເຮົາຈະໄປລ້າງມືກ່ອນເນາະ. ໄດ້ຍິນ. ການເຄື່ອນຍ້າຍ ການເຄື່ອນຍ້າຍ ເຮົາຈະມາໃສ່ຖົງມື. ການຫັ່ນເລືອດ. ເຮົາກໍຕ້ອງໃຫ້ແຕ່ລະເປີເຊັນແມ່ນບໍ່ປະ? ແຍ່ກະເພາະ ການແຍ່ກະເພາະກະແລ້ວເນາະ ດຽວເຮົາຈະມາໃຫ້ອາຫານທາງສາຍຢາງ. ດຽວເຮົາຈະມາໃຫ້ອາຫານທາງສາຍຢາງເນາະ. ໃຫ້ໄປໃຫ້ອາຫານ. ໃຫ້ນ້ຳ. ໃຫ້ຢາ. ແລ້ວເຮົາຈະໃຫ້ ການໃຫ້ອາຫານທາງສາຍຢາງກະແລ້ວແລ້ວເນາະ. ດຽວເຮົາຈະມາຈົດວັນທີ ວັນທີ 19 ເດືອນ 12 2024 ໃຫ້ອາຫານ ນ້ຳ ຢາ.